ນັບເອົານະ. ນັບໃສ່ກ້ອງໃຫ້ເນາະ ກ້ອງ. ຫົກ ເຈັດ ແປດ ເກົ້າ. ເປັນຈັ່ງໃດ? ດີໃຈ ບໍ່ເຄີຍ ແຕ່ພຸ້ນມາກໍຍັງບໍ່ເຄີຍແບບຊິມີແບບນັ້ນ ກັບເຫັນແຕ່ນ້ອງພາມີກັບຕົວແທນນີ້ແຫຼະ ແລ້ວກໍກັບສາວບຸນ. ໂດຍ. ເຂົ້າມາ ແລ້ວກໍຕື່ນຕັນໃຈແບບວ່າ ໂດຍ ແບບຍັງມີຜູ້ໃຫຍ່ເພິ່ນຍັງເອັນດູສົງສານເນາະ. ແມ່ນແຫຼະ ເພິ່ນຍັງ ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ເປີດຄລິບຂຶ້ນມາມື້ນີ້ກໍຢູ່ພີ້ແຫຼະພີ່ນ້ອງເອີຍ ໝູ່ບ້ານສາຍບຸນນີ້ຄືເກົ່າຄືເດີມເນາະ. ມືດຟ້າມືດຝົນອີກແລ້ວພີ່ນ້ອງເອີຍ. ປາໂຕ ຊິຕົກອີກແລ້ວເດ້ນີ້ເນາະ ຝົນບໍ່ຂາດພີ່ນ້ອງເອີຍ. ໄປໃສມາໃສກໍລຳບາກ ທາງກໍມີແຕ່ຕົມມີແຕ່ໂຄນເນາະ. ໂດຍ ເຂົ້າມາມື້ນີ້ພີ່ນ້ອງເອີຍ ກະຊິເຂົ້າມາຫາທາງເອື້ອຍຕຸກເພິ່ນກ່ອນເນາະທ່ານຜູ້ຊົມ. ພໍດີມາແຕ່ເມື່ອວານນີ້ແຫຼະ ແຕ່ວ່າມັນຄ່ຳກ່ອນ ກໍເລີຍເຂົ້າຫາພີ່ເກສາເພິ່ນກ່ອນວ່າຊັ້ນ. ກໍເມື່ອຄືນນີ້ຝົນຕົກຟ້າແຕກແດ່ ກໍເລີຍບໍ່ກ້າຖ່າຍຄລິບເນາະ ເພາະວ່າຢ້ານອັນນີ້ແຫຼະ ຢ້ານຟ້າຜ່າຟ້າຫຍັງນະທ່ານຜູ້ຊົມ. ໄປ ຈັ່ງໃດກໍຊິເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ເນາະ ທາງເອື້ອຍຕຸກເພິ່ນກໍໄດ້. ບໍ່ໄດ້ເຂົ້າມາຫາລາວນີ້ກໍເປັນປີ ປີປາຍແລ້ວເນາະ ຕັ້ງແຕ່ຄາວອັນພຸ້ນແຫຼະພີ່ນ້ອງເອີຍ ເພິ່ນເຮັດເຮືອນເຮັດຊານແຕ່ກີ້ພຸ້ນແຫຼະເນາະ ກະບໍ່ໄດ້ເຂົ້າມາຢ້ຽມມາຢາມເພິ່ນເລີຍ. ມື້ນີ້ກໍມີໂອກາດໄດ້ເຂົ້າມາຢ້ຽມຢາມເພິ່ນ. ເພິ່ນຈະກິນສຽງລວບໆຢູ່. ເລຍມືເລຍຕີນລວບໆຢູ່ເນາະ. ໂດຍ ໂທ້ ລົມເຢັນຄັກອີ່ຫຼີ ອັນນີ້ຮົ່ມໝາກກົບນີ້. ເສຍແຕ່ວ່າມີມົດງາມຫັ້ນແຫຼະ ຍາມນີ້ຝົນຕົກ. ປາໂຕ ອອກມາລັດໂລດນີ້ເນາະ. ສະບາຍດີເພິ່ນວ່າພີ່ນ້ອງເອີຍ. ໂອ້ ບໍ່ໄດ້ມາແຕ່ດົນ ມີແຕ່ເຄື່ອງປູກຂອງຝັງອັນນີ້. ເອົາ ສະບາຍດີ. ໂດຍ. ສະບາຍດີ ສະບາຍດີ. ສະບາຍດີ ເອື້ອຍຕຸກຕາ ເອື້ອຍຕຸກຕາ. ໂຕ ກິນຫຍັງກິນນີ້? ກິນມະຂາມ. ກິນມະຂາມ. ຕຳມະຂາມ. ສະບາຍດີເລີຍລະ. ສະບາຍດີ ສະບາຍດີ. ນ້ອງນ້ຳຝົນກຽມໜໍ່ໄມ້ມັນໃຫ້ຫະ. ນັ່ງຢູ່ໃນນະບໍ່ ຫຼືນັ່ງຢູ່ນອກນີ້? ນັ່ງນັ້ນໆໆກໍໄດ້ ບໍ່ແຈ້ງຢູ່ ກ້ອງມັນແຈ້ງຢູ່. ເອົາ ເອີ້ນ ຄູ່ນີ້ບໍ່ ຄູ່ນີ້ກໍໄດ້ເນາະ. ມັນມືດ. ໂອ້ ມາຫາໜໍ່ໄມ້ນີ້ນະ. ຫາໜໍ່ໄມ້ມາແບບສາວນາງເພິ່ນສັ່ງ. ໂອ້ ເຄີຍຂາຍເພິ່ນແລ້ວ. ອັນນີ້ ເທົ່າໃດນີ້ນະ? ຕ້ອງໄປແຖວປະເທດນີ້ ຫະ. ນີ້ນະ ຈະເປັນເຈົ້າມາແກງກິນ. ໄປເຊົ້າພຸ້ນບໍ່? ບໍ່ ໄປວັນໜຶ່ງ. ໂອ້ ໜໍ່ໄມ້ນະ ໜໍ່ໄມ້ ໜໍ່ໄມ້ໄລ່ ໜໍ່ໄມ້ໄລ່ບໍ່? ໜໍ່ໄມ້ໄລ່. ມັນຢາກອັນນັ້ນແຫຼະເນາະ ມັນຢາກຫ່ຽວແລ້ວນະ ຍາມນີ້ເນາະ. ເບິດຍາມ. ມາບັດນີ້ໃຫຍ່ເປັນສາວແລ້ວບັດນີ້. ຊື່ຫຍັງລືມແຫຼະ? ຊື່ຝົນນ້ອຍ. ຝົນນ້ອຍ. ໂອ້ ນ້ຳຝົນກັບນ້ອງແອນ້ອຍ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ບໍ່ ບໍ່ໄດ້ໄປ. ເປັນຫຍັງ? ເພິ່ນຢຸດບໍ່? ບໍ່ໄດ້ເຂົ້າໂຮງຮຽນ. ອ້າວ ຍັງບໍ່ໄດ້ເຂົ້າເລີຍຫະ? ບໍ່ ບໍ່ມີເງິນ ເລີຍບໍ່ໄດ້ເຂົ້າ. ໂອ້ ຕະກີ້ເຂົາວ່າເຂົ້າແລ້ວ ບັດນີ້ບໍ່ມີເງິນສົ່ງບໍ່? ໂດຍ. ປີນີ້ບໍ່ໄດ້ໄປຕິ ປີນີ້ຕິ ຢ່າເລີຍຕິ ບໍ່ມີເງິນສົ່ງລູກຮຽນວ່າຊັ້ນພີ່ນ້ອງ. ນ້ອງໂຊກເດ້ ຍັງໄປຢູ່ບໍ່? ນ້ອງໂຊກກໍໄປເຮັດວຽກແລ້ວ. ໄປເຮັດວຽກ. ໂດຍ. ເຮັດວຽກຫຍັງນະ? ຢູ່ຮ້ານເຫຼັກເສດ ຮ້ານຊື້ເຫຼັກເສດ. ຮ້ານຊື້ເຫຼັກເສດ ເອົາມາເຂົາເວລາໄປຂຸດນະ. ບໍ່ ຄົນລະບ່ອນໃດ໋. ໂອ້ຍ ດຽວນີ້ປັງເນາະ ດຽວນີ້ເນາະ. ໂດຍ. ໄປໃສ່ແຫວນເພັດແຫວນຫຍັງເຈົ້ານະ. ມານັ່ງພີ້ກວ່າເຈົ້າກັນນະ. ຊິໄປໃສດຽວນີ້ ຮະ? ປາກອກຢາ. ປາກ່ອນ ບໍ່ເຝົ້າກິນມັນກໍຢາ ຢານະ. ມັນຂຶ້ນທ່ຽວແລ້ວນະ ມາໄດ້ນະ. ຫາແຖວນີ້ບໍ່? ເດ້ ຢູ່ທາງຂ້າງ. ຫາເຫັນນ້ອງນາງເພິ່ນ. ໂອ້ ເລີຍເພິ່ນສັ່ງໃຫ້ຫາໃຫ້ ເລີຍຫາໃຫ້ເພິ່ນ. ບໍ່ໄດ້ໄປທາງນີ້ ຜັກກະແຍງ ອັນ ເມືອທາງແດງພຸ້ນ ໃນໜອງນ້ຳນີ້ ເຫັນບໍ່ໜອງນ້ຳນະ? ໄປໃສ? ຜັກກະແຍງມັນກໍຫຼາຍໜ້ອຍ. ຜີປະສາດນະ? ບໍ່ນະ. ບໍ່ແມ່ນ. ບ່ອນອັນ ໃນບ່ອນເຂົ້າເຂົາເດ້ ບ່ອນເຂົ້າເຂົາ ທຸກຄົນເຮັດພາກທາງ. ເປັນຈັ່ງໃດຄຸມື້ນີ້ ສະບາຍດີຢູ່ບໍ່? ເລື້ອຍໆບໍ່? ຫາເງິນ ໂດຍ ໂດຍ ອັນຫາເງິນໄດ້ຄູ່ມື້ ເຮັດວຽກເຮັດງານໄດ້ ຄືເກົ່າ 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 ຂຶ້ນໄມ້ຂຶ້ນຕອກຄືເກົ່າ ຂຶ້ນໄມ້ຂຶ້ນຕອກ ມື້ນີ້ເຮັດ ບໍ່ປານໃດ ມັນຍາມຝົນ ເອີ ມັນຍາມຝົນເນາະ ຍາມຝົນ ເປີດມາມີພວກ FC ໄປຊື້ຊ່ອຍ ໂອ້ ທາງເຂົາ ບ່າວພາມີ ອ້າວ ຈະຂາຍໄມ້ຊັ້ນບໍ່? ເປັນລູກນ້ອງເຂົາ ເປັນລູກນ້ອງ ເອົາໄມ້ໃນນີ້ໄປແລ້ວມາສົ່ງ ບໍ່? ໄມ້ເຮືອນໄປກ່ອນ ໝ່ອງອັນນັ້ນນະບໍ່ ອ້າຍຕຸກ ໝ່ອງເຈົ້າຢູ່ຕະກີ້ນະ ອັນເຮົາເຈີເຈົ້າ ນີ້ເດ້ ຮ້ານໄມ້ເດ້ ເອີ ຮ້ານນີ້ນະບໍ່? ເອີ ເຂົາແກ່ເລີຍ ເຂົາແກ່ເລີຍ ເອີ ສະບາຍເລີຍ ຢູ່ໃກ້ເນາະ ເອີ ກັບຢູ່ບໍ່ໄດ້ໃກ້ ລະຫົກກະແມ່ນ ລະຫົກ ລະຫົກກະແມ່ນ ແມ່ນ ຄັນແບບວ່າເພິ່ນວ່າມາຂົນໄມ້ເດີ ກໍລົງພຸ້ນຕິ ລົງພຸ້ນແຫຼະ ໄປບໍ່ໄດ້ ປາດ ໄກເດີເນາະ ພວກສາຍບຸນ ເອີ ເພິ່ນຊື້ຫຼາຍ ທ່ຽວໄປທ່ຽວມາ ຊ່ອຍຫຼາຍ ຄົນເຮັດເຮືອນເຮັດຊານເນາະ ຂອບອົກຂອບໃຈເພິ່ນ ເພິ່ນຊື້ຊ່ອຍກໍໄດ້ ເພິ່ນໃຫ້ເດືອນເທົ່າໃດ ຈະເຫັນ ແລ້ວແຕ່ ເຮົາເຮັດໜ້ອຍເຮັດຫຼາຍກໍໄດ້ຫຼາຍ ໜ້ອຍກໍໄດ້ໜ້ອຍ ເອົ້າ ຊ່າງວ່າແທ້ ແບບເຂົາໄປສົ່ງ ແບບເຂົາໄປສົ່ງ ໄດ້ໃຫ້ຫຼາຍຂຶ້ນໄປຫຼາຍ ກໍດຽວເຝົ້າຮ້ານປະຈຳແລ້ວບໍ່ແມ່ນຕິ? ບໍ່ ບໍ່ໄດ້ ຍາມມີໄມ້ ຍາມມີໄມ້ແຫຼະເພິ່ນເອີ້ນໄປ ເພິ່ນໂທມາ ເອີ ເພິ່ນໃຫ້ແນວນັ້ນ ໂທມາອອກໄປ ເອີ ໃຫ້ເປັນລາຍວັນວ່າຊັ້ນຊະ ແມ່ນ ເອີ ມື້ໃໝ່ນີ້ມີແຕ່ຂ້ອຍນຳສົ່ງ ໄດ້ບໍ່ມື້ລະ 50 60 ກວ່າຢູ່ດອກຕິ ກວ່າຢູ່ດອກ ມື້ລະແສນເນາະ ແສນປາຍ ແສນປາຍແຫຼະ ກໍພໍໄດ້ຈຸນເຈືອຄອບຄົວເນາະ ແມ່ນ ກໍພໍໄດ້ໃຊ້ໄດ້ຈ່າຍ ສາຍບຸນເພິ່ນມາຊື້ຊ່ອຍ ໂດຍ ເພິ່ນຊື້ຊ່ອຍແລ້ວ ໄດ້ຄົນຫຼາຍ ຢູ່ນີ້ກັບຢູ່ພຸ້ນເດ້ ໂຕໃດຈະຂາຍດີກວ່າກັນ? ກໍສູສີກັນ ສູສີກັນຕິ ສາຂາ ເອີ ເສັ້ນອັນໜຶ່ງກໍແມ່ນ ສາຂາດຽວກັນຕິ ກະນັ້ນແຫຼະເນາະ ຝົນຕົກຕະຫຼອດພີ່ນ້ອງເອີຍ ເປື້ອນອີ່ຫຼີ ຫາເງິນກໍຍາກແດ່ ໂອ້ ເຮົາກໍເພື່ອຊິອອກມາເຮືອນໄດ້ກໍບໍ່ງ່າຍ ຝົນຕົກ ທາງໄກ ເປື້ອນ ເອີ ຊ່ວງນີ້ພີ່ນ້ອງເອີຍ ລົງຄລິບກໍຊ້າແດ່ໜ້ອຍໜຶ່ງ ຍັງບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ ໂດຍ ເອີ ເທົ່າໃດຄ່າເຂົ້າໂຮງຮຽນນະ? ຍັງ ອັນນີ້ອະນຸບານເດືອນໜຶ່ງແສນປາຍ ແສນປາຍ ແຕ່ລະເດືອນ ໂອ້ ຍັງບໍ່ໄດ້ຈ່າຍຄ່າຫ້ອງ ຍັງບໍ່ຈ່າຍຄ່າຫ້ອງຊ້ຳ ເອີ ເປັນຢູ່ບໍ່ໜັງສືນະ? ບໍ່ເປັນ ເວົ້າເປັນແລ້ວບັດນີ້ເນາະ ເອີ ເວົ້າກ້ຽງແລ້ວບັດນີ້ ນ້ອຍໆ ຢູ່ຫ້ອງ ປ.ໃດ ແຕ່ກີ້ນະ? ອະນຸບານ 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 2 ປີກໍອະນຸບານ 2 ປີກໍອະນຸບານຄືເກົ່າ ເຂົາບໍ່ຂຶ້ນ ເຂົາປີມັນນ້ອຍ ຄັນຂຶ້ນ ປ.1 ກໍຍັງວ່າໃສ່ເປັນປີ ຄົນນ້ອຍ ຄົນນ້ອຍ ນ້ອຍ ອັນນີ້ນ້ອຍ 5 ປີ ອາຍຸ ເອົ້ານະ 5 ປີແລ້ວໄດ໋ ເອີຍ ແຕ່ເຫິງແລ້ວຍັງມາຍັງສ່ຳເກົ່າເດ້ ນ້ອຍໆ ນ້ອງກັບ ເຂົາວ່າຢູ່ ເອົາເຂົ້າໂຮງຮຽນ ເຂົາໃຫ້ອະນຸບານບາດ ເອີ ເຂົາເກົ່າອັນນີ້ຫາ ເອົາຂຶ້ນ ເຂົາກໍບໍ່ເອົາຂຶ້ນ ບໍ່ ຈັກປີກໍຜູ້ນ້ອຍນີ້? ນີ້ 4 4 ນັ້ນ 5 ຢາກເຂົ້າຢູ່ບໍ່ໂຮງຮຽນ? ຢາກເຂົ້າຢູ່ຕິ ເອີ ເຂົ້າ ຢາກໄປ ດຽວກໍບອກໄດ້ຍັງໄງ ແມ່ໄປສົ່ງແດ່ໂຮງຮຽນ ເອີ ສົ່ງເຂົາບໍ່ໃຫ້ໃສ່ອະນຸບານຄືເກົ່າ ເອີ ເຂົາບໍ່ເອົາຂຶ້ນຫ້ອງ ເຮົາກໍບອກເພິ່ນຕິເອົາຂຶ້ນ ບໍ່ຂຶ້ນ ຄືເຂົາບໍ່ຂຶ້ນເລີຍ ບໍ່ ເພາະວ່າຍັງນ້ອຍ ຍັງນ້ອຍຕິ ມັນນ້ອຍແລ້ວ ອາຍຸ 5 ແລ້ວ 5 6 ປີແລ້ວ ເພິ່ນ ຫວຍເນາະ ເພິ່ນ ນັ່ງດີຫັ້ນນະ ໃຫ້ຢູ່ອະນຸບານກໍອັນນັ້ນແລ້ວ ຄົນ 5 6 ປີແລ້ວ ໃຜຊິຢູ່ອະນຸບານແມ່ນລະ ໄດ້ກິນຫຼາຍປີປາຍ 2 ປີ ໂດຍ 3 ປີ ອະນຸບານ ອັນນີ້ມັນ 5 ປີແຫຼະ ເອີ ເຂົາບໍ່ເອົາຂຶ້ນ ໂຊກມັນຮອດໂມງບໍ່ໂຊກ ເຂົາຕີວ່າມັນນ້ອຍ ມັນຄົນນ້ອຍ ຫາກອາຍຸແກ່ ບັດອັນນ້ອງໂຊກໄປເຮັດງານເພິ່ນໄດ້ເດືອນເທົ່າໃດນະ? ເດືອນ 3 ລ້ານ 3 ລ້ານ ເອີ ຊ່ວງທ່ຽງແຫຼະມາຕິ ຊ່ວງທ່ຽງເພິ່ນເອົາລົດໄປເອງເດ້ ລົດໄປເອງ ຢູ່ພຸ້ນບໍ່? ຢູ່ໝ່ອງຫຼັກອັນນັ້ນພຸ້ນ ຫຼັກ 12 ອໍ ໝ່ອງນີ້ນີ້ເນາະ ເອົາໄປເອງ ເອົາລົດໄປເອງ ເຈົ້າກໍຫາໜໍ່ໄມ້ຫາຫຍັງຂາຍໄດ້ຕິ ຂາຍ ເທື່ອ ກໍໄປນຳກັນແຫຼະ ບໍ່ມີວຽກ ເທື່ອກໍຫາແນວໄປຂາຍ ຜັກຫຍັງຫາກິນ ໂດຍ ເພິ່ນປູກຫຼາຍເດ້ເນາະ ເຄື່ອງປູກຂອງຝັງເພິ່ນ ຂາຍແຮງຫຼາຍ ມັນຍາມຝົນລົງ ກົ້ນເບິດແລ້ວບໍ່? ຄົນຂາຍເບິດບໍ່? ບັດນີ້ມັນວ່າມັນຂຶ້ນໂພນບໍ່ ຫຼືວ່າຈັ່ງໃດ? ກົ້ນໝົດແລ້ວ ມັນປາຍມັນຂຶ້ນໂພນ ມັນເປັນລຳ ມັນກ່ອຍເນາະ ມັນກ່ອຍ ໂດຍ ຕົກແລ້ງມັນໜໍ່ໄມ້ ເອີ ຍາມຝົນບໍ່ໄຫວນຳຫຍ້າ ແມ່ນ ເສຍຫຍ້າຕະຫຼອດ ຕົກແລ້ງຍັງວ່າບໍ່ໄດ້ຫຍ້າປານໃດ ປູກພວກຜັກບົວຜັກຫຍັງໄດ໋ ຜັກບົວນີ້ກຳລັງຂຶ້ນ ຜັກບົວກະທຽມໃນອ່າງ ເອີ ໝາກເຜັດກໍຄົນມັນດົກ ໝາກເຜັດ ຄັນຕົວມັນຢາກອັນນັ້ນຍາກໄດ໋ຍາມນີ້ ປູກພວກຜັກບົວຜັກອັນນີ້ ມັນ ເອີ ມັນເນົ່າ ກະສະຫຼາເຂົາບໍ່ໄດ້ປູກ ພິກຂອງພາບໍ່ໄດ້ປູກ ຫອມຫຍັງບໍ່ໄດ້ປູກ ເອີ ມີໝາກເຜັດມັນບໍ່ໄດ້ນະ ເອີ ໝາກເຜັດປູກ ທາງຂາວທາງຫຼັງ ເອີ ໝາກເຜັດຂາວ ໂດຍ ທາງຫຼັງ ປູກກິນມັນຈັ່ງບໍ່ໄດ້ ໄປຊື້ ແມ່ນແລ້ວ ໄປຊື້ ແມ່ນ ອີກຢ່າງທາງໃນຕະຫຼາດເຂົາໃສ່ປຸຍ ຜັກແພ້ວ ຜັກຫຼາຍນະຜູ້ ຜັກແພ້ວຄືເວົ້າ ຫຼາຍຢູ່ແທ້ ສາວບຸນມາເກັບໃຫ້ເພິ່ນໜ້ອຍ ເກັບໃຫ້ເພິ່ນ ສາວບຸນບັນນາມາບໍ່? ເອີ ເພິ່ນມາມື້ໃດ? ມາວັນອາທິດຫຼັງນີ້ ໂອ້ ເກັບໃຫ້ເພິ່ນ ເອີ ເກັບມາຊື່ໆນະ ເກັບມາແລ້ວເຮັດຫຍັງເນາະ ແມ່ນກິນໃນລູກໄຂ່ລູກບໍ່? ເອີ ເອົາມາກິນກັບພວກໄຂ່ລູກນະ ເກັບ ໃສ່ຕູ້ມ້ຽນລະ ຫຼືໃຜກໍຊື້ໄດ້ບັກແພ້ວ ໃສ່ຊຸບພວກຊຸບມະເຂືອຫຍັງເນາະ ເອີ ເພິ່ນນະ ຝົນມາແລ້ວວ່າຝົນຊິຢຸດກໍບໍ່ຢຸດມື້ນີ້ເນາະ ເຂົາວ່າຝົນຊິຢຸດມື້ນີ້ເຂົາວ່າ ແມ່ນບໍ່? ເບິ່ງຂ່າວຢູ່ບໍ່? ເບິ່ງວ່າຊິຢຸດມື້ນີ້ວ່າຫຍັງ ເອີ ວ່າຊິຢຸດມື້ນີ້ຍັງບໍ່ຢຸດພີ່ນ້ອງ ຄຸມື້ນີ້ຍັງມີຢູທູບເຂົ້າມາຫາຢູ່ບໍ່ຄຸມື້ນີ້? ກໍພາມີ ນ້ອງພາມີ ແລ້ວກໍສາວບຸນ ໂອ້ ແຕ່ກໍຢາກຫ່າງໆນັ້ນແຫຼະ ເພາະວ່າ ໂດຍ ອັນນັ້ນເດ້ເນາະ ເພິ່ນໄປທາງໃໝ່ນັ້ນແລ້ວ ພາມີກໍເຂົ້າມາຫວ່າງຫຼັງນີ້ ນີ້ໜໍ່ໄມ້ຖົງບັກຫຼາຍ ໜໍ່ໄມ້ຖົງ ເອົານັ້ນມາເອົາໃສ່ ໂດຍ ເຮັດໜໍ່ໄມ້ຖົງໄວ້ກິນຍາມແລງ ສານກະຕ່າພ້ອມ ສານກະຕ່າຂາຍບໍ່? ເດ້ກະຕ່າຂາຍ ເອົາມາເບິ່ງດູຫາ ມາເບິ່ງດູ ເອົາໄວ້ເບິ່ງໆນີ້ເລີຍ ສານເປັນເນາະ ເນາະ ໃຊ້ສານເລີຍ ເອີ ເຊືອກເກັບເອົາ ນ້ຳດີສາວເປັນ ເອີ ຫ້ອຍເປັນພວງຢູ່ພີ່ນ້ອງເອີຍ ໄດ້ຈັກໜ່ວຍນະ? ຂາຍເຂົາກໍສອງສາມໜ່ວຍແຫຼະ ມັນບໍ່ມີເຊືອກ ຄັນແມ່ນຫຼາຍຫຼາຍກໍຊື້ຊ່ອຍໜ້ອຍໜຶ່ງ ໂດຍ ນ້ຳດີສາວມັນເປັນໄດ້ກະຕ່າ ບໍ່ທຳມະດາເດ້ເນາະ ຖືວ່າລາວມີຝີມືຢູ່ອັນນີ້ ມີແຕ່ບໍ່ມີອັນນັ້ນ ເອົາຊອງກາເຟເດ້ສານ ເຄີຍສານບໍ່ຊອງກາເຟ? ບໍ່ ມັນສັ້ນ ມັນສັ້ນ ມັນ ເຮົາບໍ່ມັກປານນັ້ນ ມັນນີ້ກະຕ່າສານເອງນີ້ນະ ໂອ້ ເນາະ ຄັກອີ່ຫຼີນີ້ ປາດໂທ້ ຄວາມສາມາດພິເສດລ້ວນໆ ເອີ ສານກະ ໜ່ວຍເທົ່າໃດເຈົ້າຂາຍນະ? ໃຫຍ່ເຫັນໜ່ວຍ 50 50 ຄືຂາຍຖືກແທ້ ຍັງວ່າຫັ້ນແຫຼະ ຍັງວ່າແຫຼະ ຂາຍໄປຊີ້ແຫຼະ ໜ່ວຍໜຶ່ງນີ້ໃຊ້ເວລາຈັກມື້ສານນີ້? ມື້ໜຶ່ງໄດ້ສອງໜ່ວຍພຸ້ນໃດ໋ ຫ້າມື້ບໍ່ໜ່ວຍ ມື້ໜຶ່ງໄດ້ສອງໜ່ວຍພຸ້ນໃດ໋ ຄັນມີ ອັນນີ້ນະ ເອີ ສອງໜ່ວຍພຸ້ນມື້ໜຶ່ງຫາ ກໍຄືວ່າແຫຼະ ໄປຕະຫຼອກຕະຫຼາດແລ້ວກໍເຫັນ ເຫັນເຂົາຖິ້ມກໍເກັບ ຕາມຊ່ອງຕາມທາງ ເກັບມານີ້ ແບບເຂົາມັດກະເບື້ອງ ມັດຫຍັງ ມັດກະໂຫຼເນາະ ແມ່ນ ຄັນຕັ້ງໃຈຊື້ເຊືອກມັນກໍໂທ້ ມັນກໍ ມັນໃຊ້ຊື້ ເອີ ໃຊ້ໄປຕະຫຼອກຕະຫຼາດເຫັນແລ້ວເກັບມາ ກໍຄືວ່າແຫຼະ ລາວອັນຊຳນານເດ້ ມື້ລະສອງສາມໜ່ວຍກໍໄດ້ ມັນເຮົາພຽນແຫຼະເນາະ ນະ ລາວໄດ້ສານ ຄືໃຊ້ສາຍນ້ອຍແທນບໍ່ຂາດບໍ່? ມັນບໍ່ມີ ອັນນີ້ສາຍກໍສາຍແຕ່ຄືອັນນັ້ນຊື້ ບໍ່ຂາດເດ້ ບໍ່ຂາດເດ້ ໃສ່ຖຽງ ພໍໃສ່ໜໍ່ໄມ້ເຕັມຫິ້ວໜ້ອຍ ບັດອັນນີ້ເຮັດໜ່ວຍເທົ່າໃດນະ? ນ້ອຍໆຫັ້ນ ຂາຍໜ່ວຍ 20,000 20,000 ໂດຍ ຍັງຖືກຢູ່ໜ່ວຍ 50 ແຕ່ເຮົາກໍບໍ່ຮູ້ດອກວ່າໃນຕະຫຼາດເຂົາຂາຍເທົ່າໃດ ຕະຫຼາດແພງເຂົາເວົ້າຢູ່ ບໍ່ ຫຼືວ່າໃນຕະຫຼາດເຂົາຊື້ເປັນອັນນັ້ນບໍ່ ເປັນ ຫຼືວ່າມັນເປັນເຊືອກໃໝ່ເລີຍບໍ່ ຫຼືວ່າຈັ່ງໃດ? ບໍ່ ມັນກໍເຊືອກ ເຊືອກໃບດຽວກັນ ເອີ ຢ້ານວ່າເພິ່ນ ຕອນນັ້ນເພິ່ນເຮັດເຊືອກໃໝ່ເລີຍ ເຊືອກ ອັນນີ້ມັນກໍເຊືອກກັນໄດ້ ແບບດຽວກັນ ເຂົາກໍອັນເພິ່ນເຮັດຂາຍກັນແບບນີ້ ເຂົາມັດແກັດມັນຍາວແລ້ວເຂົາ ກໍຖືວ່າໃຊ້ ຕາມທາງແຫຼະ ເກັບເອົາ ມັນກໍຍັງໃໝ່ໆ ແຫວກເກັບເອົາ ໂດຍ ສະແດງ ກໍຖືວ່າໃຊ້ປະໂຫຍດໄດ້ຫຼາຍຢ່າງເນາະ ໂອ້ ດຳດີຢູ່ ສາມ ມັນເປັນເດີກະຕ່າ ຕົວນີ້ລະງາມນີ້ ແມ່ນແຫຼະກັບຕົວນີ້ ເອີ ມີຫຼາຍໆນີ້ ສານກໍງາມ ເຢັນຄັກເດ້ ເອີ ສານກໍເປັນ ຕຳເຮັດສາຍຕົວນີ້ ສານເຮັດສານກໍເປັນ ໂດຍ ມັນມີເຊືອກ ບັດນີ້ເອົາໄປສົ່ງເຂົາບໍ່ບັດນີ້? ບໍ່ ມັນບໍ່ໄດ້ຫຼາຍ ເອີ ບໍ່ໄດ້ຫຼາຍ ມັນໄດ້ຫຼາຍ ແສນໜຶ່ງ ບໍ່ຮອດດອກ 200,000 ເນາະ ບໍ່ຮອດເນາະ ແສນເກົ້າບໍ່? ອັນນີ້ 20 ນີ້ກໍ 20 ບໍ່ນີ້ ຫຼື 30 ບໍ່ຕົວນີ້? 30 ບໍ່ຕົວນີ້? ເອີ 200,000 ບັດນີ້ນະ ພໍຊື້ໄປໃສ່ຢູ່ເດ້ ສຳລັບຄົນທີ່ມັກພາຍ ແບບໄປຕະຫຼາດເອົາເຄື່ອງໃສ່ເນາະ ຕາມດີສານບໍ່ເປັນ ທີ່ຂ້ອຍຍັງສານບໍ່ເປັນ ຖືວ່າເກັ່ງໆ ຊົມເຊີຍ ເອີ ຕັ້ງກະຕ່າ ແລ້ວບັດຍາມເຂົາຈະໄດ້ເຂົາມາຊື້ຢູ່ເຮືອນເລີຍຕິ ເອີ ເວລາເອົາຕົວໜຶ່ງຕົວຊີ້ແຫຼະ ໂອ້ ແບບນີ້ແບບຄົນເຖົ້າເຂົາໃສ່ອັນນັ້ນເນາະ ໃສ່ພວກອັນເຄື່ອງທ່ຽວເຄື່ອງຫຍັງຫັ້ນເດ້ ໄປນັ້ນຕະຫຼາດທະເລຄືໃສ່ ໂດຍ ຍັງເລີຍ ອ້າວ ຝົນຕົກແລ້ວພີ່ນ້ອງ ແບບມາຢ້ຽມມາຢາມເພິ່ນນີ້ແຫຼະພີ່ນ້ອງເອີຍເນາະ ບໍ່ໄດ້ມາກໍຖືວ່າແຕ່ດົນແລ້ວ ໂດຍ ນະຫັ້ນ ກະ ເຊລຟີບໍ່? ກະມາດຸ ຜ່ານມາດຸຢູ່ພີ່ນ້ອງ ແຕ່ວ່າບໍ່ໄດ້ຄ່ອຍອັນແວະມາຫາເພິ່ນດອກ ມີແຕ່ມື້ນັ້ນແຫຼະ ຈີ້ກ້ອງໃຫ້ເພິ່ນມື້ນັ້ນເນາະ ເພິ່ນເອົາໃນມືຖືໃຫ້ ຍັງບໍ່ໄດ້ປູກເດ້. ປູກຍາມນີ້ກໍໄດ້ບໍ່? ມັນຊິອອກງອກແລ້ວຈັກໜ້ອຍຫະ ມັນມີ ອອກງອກແລ້ວ. ເອີ ປູກກໍໄດ້ຍາມນີ້ເນາະ. ປູກໂລດແຫຼະ. ແຕ່ມັນໄດ້ ຕາມຮົ້ວຕາມ ຍາມແລ້ງມັນກໍໄດ້ນັ້ນເລີຍ. ໄດ້ກິນຍາມໃດບັດນີ້? ປະມານ ຍາມແລ້ງບໍ່? 2 ເດືອນມັນກໍໄດ້. 2 ເດືອນກໍໄດ້ກິນແລ້ວ. ໂອ້ 2 ເດືອນ ຖົ່ວ. ເດັດ ອັນ ໂຕນັ້ນເປັນໃໝ່ນະ. ອອກໃໝ່ເລີຍຕິ. ແມ່ນ. ຈະປູກເພີ່ມອີກບໍ່ນະ? ປູກເພີ່ມອີກ. ບໍ່ ມັນກໍ ໃໝ່ມັນ ເກົ່າ ເຄືອເກົ່າມັນແຫຼະ. ເຄືອເກົ່າມັນແຫຼະ ຫັກຕັດແລ້ວມັນແຕກຂຶ້ນໃໝ່ແລ້ວມັນນັ້ນນະ. ເພິ່ນເອົາມາແຕ່ວຽງຈັນແຫຼະ ເພິ່ນໃຫ້. ໂດຍ. ທາງນອກເປັນໝາກແລ້ວນີ້ ເປັນພວກເຂົາເລີຍ. ເພິ່ນໃຫ້ ເພິ່ນບໍ່ໄດ້ເປັນໃນ ມີຄົນມາພ້ອມເລີຍເນາະ ມາ ເປັນໝາກ ແກະເອົາ. ຈະຄ້າຍຄືໝາກຕຳແຍເນາະ. ແມ່ນແຫຼະ ເຮົາບໍ່ຄາຍ ບໍ່ຫຍັງ. ເຂົາເອີ້ນຖົ່ວຊັ້ນລະ. ເຂົາເອີ້ນໝາກຕຳແຍບໍ່? ເອີ. ດອກມັນກໍສີອິດຄືກັນເນາະ. ເອີ. ໃບກໍອັນດຽວກັນເລີຍ. ໃບກໍອັນດຽວ ເຄືອກັນແບບດຽວເລີຍນະ. ຕົ້ມກໍແຊບໃນມັນ ມັນໃນມັນແຊບ. ຖູໃສ່ຄໍນັ້ນແຫຼະ ຕຳແຍ. ຄືອັນປາລຳ ປາລຳກິນເຂົ້າກັບເຂົ້າ. ກິນກັບເຂົ້າ. ເຈ້ຫັ້ນໃໝ່. ເອີ ກິນເຂົ້າກັບເຂົ້າ ອັນນີ້ມັນເປັນຢາເດ້ ອັນນີ້ນະ. ແມ່ນ. ເປັນຢາອັນບຳລຸງອັນຫຍັງ ທ່ານຊາຍທ່ານຫຍັງເດ້ ເຮົາຄົ້ນເບິ່ງໃນຢູທູບນະ. ແມ່ນ. ອັນນີ້ປູກແມ່ນໂລດ. ປູກແມ່ນໂລດ. ປູກໄວ້ເລີຍ. ແມ່ນ. ປູກແມ່ນໃດ. ຫາຍາກເລີຍເນາະ. ແຖວບ້ານມີບໍ່? ແຖວບ້ານ ບໍ່ມີ. ມີແຕ່ໝາກຕຳແຍໃນຫ້ວຍນັ້ນແຫຼະ. ຫ້ວຍໃນທາງເຮືອນກໍໄດ້. ແມ່ນໂລດ. ເອີ ບໍ່ໄຫວເດ້ຕອນນັ້ນເນາະ. ເປັນຢາເດ້ ອັນນີ້ເປັນຢາໄດ໋. ໂດຍ. ອາຍຮອດໂມງເລີຍເດີໄປແມ່. ປູກແມ່ນ. ແຜ່ພັນໄປເລື້ອຍໆ. ໂດຍ. ເຮົາມີຫຍັງປູກແມ່ນ. ນາ ໃນບັດ ຢາກໄດ້ໝາກນັ້ນໝາກນີ້ມາແກ້ນັ້ນແກ້ນີ້ ຊົມ ແມ່ນ ຊົມຢາບັດ ມີແລ້ວນະ ເພາະວ່າມີເອົາໃຊ້ໄປ. ໂດຍ. ອັນນີ້ກໍເຈ້ບໍ່ຕ້ອງເອົາໃຫ້ ເຮັດວຽກ ໂອ້ ເພິ່ນໃຫ້ ເອົາມາປູກເດີລາວ. ເອີ ເອົາມາປູກ. ໂດຍ. ເປັນພວງ ໜ່ວຍໄປມາ ເກັບໃຫ້ມາ ເກັບໃຫ້. ນີ້ຊິໄປວຽກຢູ່ບໍ່ນີ້? ບໍ່ໄດ້ໄປ. ຢ່າວ່າໄປຫາຫັ້ນຫານີ້. ບໍ່. ເອີ ແຕ່ນີ້ນ້ອງໂຊກເພິ່ນ. ເອີ ໂດຍ. ເອົາ ພີ່ນ້ອງເນາະ ມາມື້ນີ້ກະມາແຈ້ງຂ່າວດີເພິ່ນແລ້ວ ພີ່ນ້ອງເນາະ. ເປັນຈັ່ງໃດ ດີໃຈຢູ່ບໍ່? ນີ້ມາແຈ້ງຂ່າວດີນີ້ ດີໃຈຢູ່ຕິ? ເອີ ດີໃຈແຫຼະ ຄັນແຈ້ງຂ່າວດີ. ໂດຍ. ຄັນຂ່າວຮ້າຍນີ້ບໍ່ປານໃດຕິ. ຄັນຂ່າວດີນີ້ໃຄແນ່ເນາະ. ແຈ້ງຂ່າວດີວ່າ ເອົາເດ້ ໂອ້ຍ ຢ່າ ແຕ່ງງານເນາະ ຢູ່ໄປຊອຍຢູ່ດອກ. ໂດຍ. ຄັນແຈ້ງ ຫວຍຂ່າວຮ້າຍນີ້ບໍ່ຢາກປານໃດນັ້ນລາວວ່າ ພີ່ນ້ອງ. ເອີ ອັນວ່າເດ້ ແຈ້ງວ່າຊ່ອຍງານແດ່ເດີ. ປຸກເຫງົາເລີຍເນາະ ບໍ່ມີເງິນໃສ່ຊອງບໍ່? ກະຊິຊອກຊິຫາໃສ່ໄດ້ຢູ່ດອກ. ໂດຍ. ກະເຂົ້າມາເປັນສະພານບຸນໃຫ້ທາງແມ່ເພິ່ນ ພີ່ນ້ອງເນາະ. ເພິ່ນໃຫ້ເຮົາເຂົ້າມາມອບເງິນໃຫ້ຕັ້ງແຕ່ເມື່ອວານນີ້ພຸ້ນແຫຼະ ແຕ່ວ່າມັນຄ່ຳກ່ອນເມື່ອວານນີ້ເນາະ. ແມ່ນ. ຟ້າດັງຟ້າແຕກແດ່ ກໍເລີຍອັນນັ້ນ ບໍ່ໄດ້ຖ່າຍ ພີ່ນ້ອງ ຄ່ຳພໍດີ. ອ່ະ ໂອ້ຍ ນົບເບິ່ງເອົາ. ເອີ ໃຫ້ແມ່ເຈົ້ານັບເບິ່ງດູບາດນີ້. ເອີ ນັບເບິ່ງນະ. ນັບໃສ່ກ້ອງໃຫ້ນ້ອງ ກ້ອງ. ຫົກ ເຈັດ ແປດ ເກົ້າ 10 10 ລ້ານໜຶ່ງ. 10 10 ລ້ານໜຶ່ງ. ໂດຍ. ຍັງບໍ່ໄດ້ເບິດເດ້ຫະ. ກັບ ອັນນີ້ປາກະປ໋ອງ ແລ້ວກະຂະໜົມ. ເປີດເບິ່ງດູຫະ ໄປກິນ ຫິວຂະໜົມບໍ່? ຄົນນະ ຍາກເລີຍເທື່ອບັດນີ້ເນາະ. ປາກະປ໋ອງ ແປ້ງນົວ. ເອີ ເອົາ ບາດນີ້ຊ່ຳຊິກິນບາດນີ້ ພີ່ນ້ອງເອີຍ. ທັງປາກະປ໋ອງ ທັງແປ້ງນົວ ຢ່າໃສ່ຫຼາຍເດີ ອັນນີ້ຜົມຫຼົ່ນ ແປ້ງນົວ. ເອົາ ນ້ອງເພິ່ນເອົາມາໃຫ້ກໍຍັງເຄິ່ງຢູ່. ບໍ່? ແມ່ນ ຊ່ຳນີ້ບໍ່? ບໍ່ ທັງນັ້ນນິດໜຶ່ງ. ໂອ້ ບໍ່ເປືອງດອກ. ເພາະເພິ່ນມາມອບໃຫ້ເຈົ້າມື້ນັ້ນນະບໍ່? ແມ່ນ. ບໍ່ມີມາໃຫ້ເພິ່ນ. ໂດຍ. ເພິ່ນເປີດໃໝ່ ຖ້ວຍບ່ວງອີ່ຫຍັງໝໍ້. ໂດຍ. ເອົາ ສອງໜຶ່ງ. ໂອ້ ບັດນີ້ຊິອັນບອກຊື່ຜູ້ໃຫຍ່ເພິ່ນເດີ ບັດນີ້ເດີ. ລາວກໍເຄີຍຊ່ອຍເຈົ້າຢູ່ຈັກ. ເພິ່ນຊື່ແມ່ຕຸ້ມກັບເອື້ອຍແຂກ ເພິ່ນຢູ່ທາງ USA ເດ້. ແມ່ນ. ໃຫ້ເພິ່ນຢູ່ດີມີແຮງ. ເຈົ້າວ່າມື້ນັ້ນບໍ່ ເຈົ້າບໍ່? ແມ່ນແຫຼະ. ເອີ ມື້ນັ້ນກໍແມ່ນເນາະ ນຳບ່າວພາມີເນາະ ຫຼືຄົນລະເຈົ້າບໍ່? ແມ່ກັບລູກ. ແມ່ກັບລູກ ແຕ່ເຈົ້າລືມຊື່ເພິ່ນແລ້ວ. ແມ່ນ. ເອີ ໜ້າຊິເປັນແມ່ຜູ້ດຽວກັນນີ້ແຫຼະ. ແມ່ນແລ້ວ ແມ່ຕຸ້ມ ແລ້ວກະ ແມ່ນ ແມ່ຕຸ້ມ ເອື້ອຍແຂກ. ເອີ ແມ່ນ. ເພິ່ນຢູ່ USA ໂດຍ ເພິ່ນກະນີ້ແຫຼະພີ່ນ້ອງເອີຍ ໂອນເງິນມາໃຫ້ທາງບ່າວເທ່ ເປັນສະພານບຸນໃຫ້ ຊື້ປາກະປ໋ອງ ແລ້ວກະແປ້ງນົວ ຂະໜົມມາໃຫ້ເດັກໆພ້ອມ ແລ້ວກະກັບເງິນ 1 ລ້ານກີບ. ໂດຍ ບັດນີ້ໃຫ້ຂອບບຸນຂອບຄຸນເພິ່ນເດີ ບັດນີ້ເດີ ອວຍພອນໃຫ້ເພິ່ນແດ່ ຕຸ້ມກະລະແຂກ ແມ່ນ ໆ ໂດຍ ຂໍຂອບບຸນຂອບຄຸນແມ່ຕຸ້ມຫຼາຍໆເດີ ທີ່ ໃຫ້ເພິ່ນຢູ່ດີມີແຮງ ໃຫ້ບ່າວເທ່ງເປັນສະພານບຸນໃຫ້ ກໍຂໍໃຫ້ແມ່ກັບເອື້ອຍແຂກຢູ່ດີມີແຮງ ສຸຂະພາບເຂັ້ມແຂງ ເພິ່ນໃຫ້ມາສ່ຳໃດກໍໃຫ້ກັບຫາເພິ່ນຮ້ອຍເທົ່າພັນເທົ່າເດີ ແມ່ນ ສາທຸ ເອົາ ອ້າຍເພິ່ນໂດ ບັດນີ້ອວຍພອນໂດ ໃຫ້ບ່າວເທ່ງຢູ່ດີມີແຮງ ຄວາມເຈັບບໍ່ໄດ້ກໍມີເດີ ບ່າວເທ່ງຄືກັນເດີ ແມ່ນແຫຼະ ໃຫ້ຢູ່ດີມີແຮງ ໂດຍ ສະພານບຸນກໍໄດ້ ແບບບໍ່ໄດ້ອັນນັ້ນເດີ ແມ່ນ ແບບແຕ່ອັນນັ້ນ ຕັ້ງແຕ່ຊ່ວງເຮັດເຮືອນເນາະ ໂດຍ ເປັນຈັ່ງໃດ ເປັນຈັ່ງໃດ ດີໃຈ ບໍ່ເຄີຍ ແຕ່ພຸ້ນມາກໍຍັງບໍ່ເຄີຍ ແບບຊິມີແບບນັ້ນ ກັບເຫັນແຕ່ນ້ອງພາມີກັບບ່າວເທ່ງນີ້ແຫຼະ ແລ້ວກໍກັບສາວບຸນ ໂດຍ ເຂົ້າມາ ແລ້ວກໍຕື່ນຕັນໃຈແບບວ່າ ໂດຍ ແບບຍັງມີຜູ້ໃຫຍ່ເພິ່ນຍັງເອັນດູສົງສານເນາະ ແມ່ນແຫຼະ ເພິ່ນຍັງເອັນດູສົງສານຢູ່ ສາທຸແຫຼະ ໂດຍ ເທ່ງກໍຄືກັນ ເຮັດວຽກງານຫຍັງ ໜ້າທີ່ງານຫຍັງກໍຂໍໃຫ້ຈະເລີນຈະເລີນໄປໜ້າເດີ ໂດຍ ຂໍໃຫ້ຈະເລີນ ຂໍໃຫ້ມີລົດ ໄປມາກໍໃຫ້ເດີນທາງດ້ວຍຄວາມສະດວກສະບາຍເດີ ຈັກຊາດໃດໄດ້ຊິໄດ້ລົດໃຫຍ່ນຳໝູ່ເຮົາ ມັນໄດ້ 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 ໂດຍ ມັນຊິລົດຈັກໄປກ່ອນພີ່ນ້ອງເນາະ ມາແຕ່ບ້ານນ້ອຍ ໂຄກເດ້ ຖ້າໄປ ທີ່ເຮົາຫົວແມ່ນຫົວແນ່ ຫົວເຈົ້າເອີ້ນຊື່ເຮົາຜິດ ເຮົາຊື່ເທ່ ບໍ່ແມ່ນເທ່ງເດ້ ເດ້ ເອົາຫົວ ໂດຍ ເຮົາກໍຊິປະມານນີ້ແຫຼະເນາະ ແມ່ນ ໂດຍ ແມ່ນ ກະມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ແລະ ຢາກຊື້ຫຍັງກໍຊື້ ກໍແລ້ວແຕ່ຊຸມເຈົ້າ ຊື້ຢູ່ຊື້ກິນບໍ່ ຫຼືວ່າຢາກສົ່ງລູກຮ່ຳລູກຮຽນກໍແລ້ວແຕ່ ສຸດແຕ່ຄວາມສະດວກແຫຼະພີ່ນ້ອງເອີຍ. ເຂົ້ານ້ຳໄດ້ສາ ຍັງມີຢູ່ບໍ່ມື້ນີ້? ຍັງເຕັມສອບຢູ່ ບ່າວພາມີມອບໃຫ້ມື້ນັ້ນບໍ່? ໂດຍ ຊື້ນຳແດ່ ຊື້ນຳແດ່ເລີຍ ໂດຍ ໂດຍ ຊື້ມາຖອນ ຖອນໄປນຳ ບໍ່ໃຫ້ມັນຂາດເນາະ ມັນຂາດ ແມ່ນແຫຼະ ໂດຍ ໃສ່ແບບເຄື່ອງເຮັດຢູ່ເຮັດກິນເຮົາ ໂດຍ ເອົາ ສູ້ໆ ກິນກໍບໍ່ປານໃດດອກ ໄປຫາໜໍ່ໄມ້ໜໍ່ມັນ ຫາກິນແບບທຳມະຊາດ ໂດຍ ປູປາແບບນີ້ບໍ່ ມີບໍ່ປູປາ? ແບບຊື້ປາຖອກປາທູ ໄຂ່ ຫອຍກໍຍັງເຕັມຄຸຫອຍຢູ່ນະ ຫອຍກໍຫາເອົາ ກິນກ່ອນເຮົາກໍຫາ ແມ່ນ ໂດຍ ມີໄດ້ກິນຢູ່ບໍ່ທາງບ້ານນະ? ຫອຍນະ ແມ່ນ ຫອຍຫຍັງນະ? ຫອຍສາລີ ເດ້ ໜ່ວຍມັນໃຫຍ່ ກະປັ້ນ ກະປັ້ນ ບໍ່ ເຮົາບໍ່ເອົາດອກ ເພາະວ່າ ຢ້ານວ່າຊິເອົາເດ້ ບັກຫຼາຍນີ້ ມັນບໍ່ມີຄົນກິນນະ ໄປເຊັນອັນໃດກິນ ຄົນດຳຄົນນະ ມັນນະ ຫອຍໃນຄຸເຮືອງເຕັມຄຸ ໜ່ວຍກະປັ້ນ ກະປັ້ນ ເອົາມາໃສ່ນະ ໄປເອົາໜອງບົວ ເອົາໜອງບົວ ເກັບໄວ້ກິນຊະ ຊຸມເຈົ້າໄວ້ກ້ອຍໄວ້ຕົ້ມກິນ ກິນຢູ່ ກິນເລື້ອຍໆຢູ່ ວັນກໍຕົ້ມ ໂດຍ ຍາຍຂາຍແຖວນີ້ຖົງ 10 ເທື່ອກັນ ນ້ອງນ້ອຍໄປເລາະຂາຍໄດ້ ເປັນຂາຍໄດ້ ເປັນພໍ່ຄ້າເນາະ ພໍ່ຄ້ານ້ອຍ ເປັນພໍ່ຄ້ານ້ອຍບາດນີ້ ເປັນຂາຍໄດ້ ຈັກຄວາມໄດ້ນີ້ ພໍ່ຄ້າໄດ້ນີ້ ໂດຍ ໄດ້ຫຍັງມາກັບເພິ່ນແລ້ວໄປຂາຍນີ້ ຍ່າງເລາະຂາຍ ເດືອນ ແຖວບ້ານນີ້ແຫຼະ ເດືອນລະແສນບໍ່ ແສນເທົ່າໃດ ແສນ ຮອດບໍ່ 150,000 ເດືອນໜຶ່ງນະ ເຂົ້າໂຮງຮຽນນະ 130,000 ກໍບໍ່ແພງປານໃດເດ້ຊະ 130,000 ສອງຄົນອີກບາດນີ້ 260,000 ເດືອນລະເດືອນລະເດືອນອີກ ບໍ່ໄຫວເລີຍ ຄືໄດ້ເສຍເນາະ ບັດບ້ານເຮົາບໍ່ໄດ້ເສຍເດ້ ວ່າເປັນແນວໃດ ເສຍ ບ້ານເຮົາບໍ່ໄດ້ເສຍເດ້ ມີແຕ່ຂຶ້ນ ປ.1 ຂຶ້ນ ປ.1 ແລ້ວເສຍເປັນປີ ປີໜຶ່ງ ປີລະແສນ ອະນຸບານຢູ່ນີ້ນະ ອະນຸບານເສຍ ເສຍທຸກເດືອນ ກິນເຂົ້ານຳເຂົາຄູ່ຄາບໜຶ່ງເວີຍ ບໍ່ ຖືເຂົ້າໄປໃຫ້ ຖືເຂົ້າໄປໃຫ້ໜຶ່ງ ເສື້ອຜ້າໜ້າແພ ຂອງກິນເຂົາເອງບໍ່? ຂອງກິນເຂົາເອງແຫຼະ ມີແຕ່ວ່າຫານ້ຳໃຫ້ນາຍໃຫ້ ມີແຕ່ເຂົາອາບນ້ຳນາຍໃຫ້ຊື່ບັດ ໂອ້ ອາບນ້ຳອາບນາຍໃຫ້ ໂອ້ ຈັ່ງພໍຈັ່ງອັນເສຍໄດ້ຊະ ແບບນີ້ແລ້ວ ເພິ່ນໄດ້ດູແລລູກເຮົາ ເຂົ້າແລ້ວເພິ່ນເອົາປ້ອນນະ ເຮົາເອົາເຂົ້າໄປໃຫ້ເພິ່ນປ້ອນ ແລ້ວກໍເພິ່ນອາບນ້ຳໃຫ້ ແລ້ວເພິ່ນເອົານອນ ນອນເວັນ ເວົ້າງ່າຍແບບເພິ່ນດູແລດີເນາະ ແມ່ນ ມັນກໍມີຄ່າທຳນຽມຄືວ່າແຫຼະ ແມ່ນແຫຼະ ເພິ່ນໃຫ້ນອນພັກຜ່ອນນອນ ບ້ານເຮົາພັດ ບ້ານນອກພັດ ມັນແລ້ວແຕ່ເພິ່ນຊິນັ້ນ ເພິ່ນກໍປ່ອຍຕາມປະລະເລີຍ ເພິ່ນບໍ່ດູແລເດ້ ມັນກໍບໍ່ໄດ້ເສຍ ອາບນ້ຳອາບໃນໃຫ້ ອາບນ້ຳອາບໃນໄດ້ ອາບນ້ຳອາບໃນໃຫ້ ກໍຊິເສຍນະ ກໍຊິເສຍ ຊັ້ນແຫຼະບໍ່ເສຍ ໂດຍ ຢູ່ໃນເມືອງກໍເສຍກັນເນາະ ໃນເມືອງກໍເສຍກັນ ອະນຸບານເສຍກັນ ໂດຍ ເອົ້າ ຊິປະມານນີ້ແຫຼະເດີ ດຽວຊິກັບກ່ອນ ບາດນີ້ຝົນຕົກແລ້ວພີ່ນ້ອງເອີຍ ແມ່ນແຫຼະ ຈັກໜ່ອຍເຂົ້າເຮົາຊິປຽກອີກ ຊື້ເຂົ້າເມືອ ມາສູ່ອີກ ໄປ ເອົ້າ ບາດນີ້ຊິກັບກ່ອນເດີ ບາດນີ້ເດີ ແມ່ນໆ ມາເທີ ຢູ່ດີມີແຮງ ສູ້ໆ ເປັນກຳລັງໃຈໃຫ້ ຫາເງິນຫາຄຳກໍໄດ້ ບໍ່ເກີນປີນີ້ປີໜ້າໄດ້ລົດໃຫຍ່ຄື ສາທຸເນາະ ຖືກເລກ 800 ລ້ານນີ້ນະກວ່າເນາະ ຢ່າງຍາມໃດແລະຊິໄດ້ນຳໝູ່ພີ່ນ້ອງເອີຍ ໄດ້ຢູ່ດອກ ແມ່ນ ໄດ້ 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 ຄົນສູ້ຢູ່ ພໍໄດ້ຂີ່ ບໍ່ໄດ້ຕາກແດດຕາກຝົນເນາະ ບໍ່ໄດ້ມືໜຶ່ງມືສອງກໍເຕັມໃຈແຫຼະ 5-6 ແສນກໍມີລົດ. ແມ່ນ ເອົາກັບກ່ອນ ບໍ່ເວົ້າຫຼາຍ ຍາຍຫ້າງພີ່ນ້ອງເອີຍ. ສະບາຍດີແດ່ບາດນີ້ ສະບາຍດີ. ກະໂອເຄເນາະພີ່ນ້ອງເນາະ ບ່າວເທກະໄດ້ມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ທາງເອື້ອຍຕຸກເພິ່ນກໍໄດ້ ກະເປັນຂອງຢູ່ຂອງກິນ ແລ້ວກະກັບເງິນພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍບ່າວເທກໍຂໍຂອບບຸນຂອບຄຸນຜູ້ໃຫຍ່ທາງ USA ເນາະພີ່ນ້ອງເນາະ ທີ່ໃຫ້ບ່າວເທເປັນສະພານບຸນໃຫ້ໃນຄັ້ງນີ້. ບ່າວເທກໍຂໍອວຍພອນອວຍໄຊໃຫ້ແມ່ຕຸ້ມ ແລ້ວກໍເອື້ອຍແຂກເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ລາບໃຫ້ລື່ນໄປເມືອໜ້າເນາະ. ໄປໃສມາໃສກໍໃຫ້ຕະຫຼອດປອດໄພ ບໍ່ໃຫ້ຂ້ອງບໍ່ໃຫ້ຄາເດີເນາະ. ຂໍໃຫ້ຢູ່ດີມີແຮງ ຂໍໃຫ້ພົບແຕ່ສິ່ງດີໆເຂົ້າມາໃນຊີວິດ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ຈັ່ງໃດກໍໄດ້ ເອົ້າ ສຳລັບຄລິບນີ້ກໍບ່າວເທກໍຂໍຈົບຄລິບກ່ອນພີ່ນ້ອງ ເອົາໄວ້ພົບພໍ້ຄລິບໜ້າ. ສຳລັບຄລິບນີ້ບ່າວເທຂໍກ່າວຄຳວ່າ ສະບາຍດີ ສະບາຍດີ.